ບໍ່? ເອີຍ ຢູ່ເຮືອນກັບອ້າຍ. ອ້າຍ ໃສເອື້ອຍນະ? ສາວພອນວິໄລໄປໃສ? ບໍ່ຈັກ. ບໍ່ຈັກ. ນີ້ແຫຼະພີ່ນ້ອງເນາະ ຢູ່ນຳກັນ ອ້າຍນ້ອງ. ບ່າວສະໂລເດ້ຊັ້ນ? ຮະ? ບ່າວສະໂລໄປໃສ? ບ່າວສະໂລນະ ບໍ່ຈັກ. ມີແຕ່ບໍ່ຈັກ. ກິນເຂົ້າກັບຫຍັງມື້ນີ້? ກິນຫຍັງ? ຫຶ? ໄປກິນຫຍັງ? ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດ ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພີ່ນ້ອງເນາະ. ມື້ນີ້ບ່າວຈ່ອຍມາຫາເຮືອນສາວພອນວິໄລ ພີ່ນ້ອງເນາະ ຫຼືວ່າທາງຄອບຄົວເອື້ອຍນາງລອຍນັ້ນແຫຼະ ພີ່ນ້ອງເນາະ. ບໍ່ເວົ້າຫຼາຍໃຈຫ້າງ ໄປສອບຖາມນຳກັນເລີຍວ່າເພິ່ນຢູ່ເຮືອນຢູ່ຊານບໍ່ ພີ່ນ້ອງ ເພິ່ນເຮັດຫຍັງກັບຕົ້ນມະຂາມ ພີ່ນ້ອງ. ໄປເບິ່ງກັນດີກວ່າ ພີ່ນ້ອງ. ສອບເຂົ້າເດ້ນີ້ນະ. ປ້າ ເຂົ້າສານບໍ່? ມາຂໍນຳພີ່ນ້ອງ. ເຈົ້າຢູ່ບ້ານໃດຊະ? ບ້ານໄຜ່ນາເຕີຍ. ທາງຫຼັກ 35 ພຸ້ນ. ອໍ ນີ້ພີ່ນ້ອງເນາະ ທາງເຮືອນສາວພອນວິໄລ. ງົວກະໝາກມະຂາມອີ່ຫຼີ ພີ່ນ້ອງເອີຍ. ຊື້ມະຂາມບໍ່? ປາໂທ້ ເອົ້າ ຜູ້ໃດມາກິນນ້ຳມະຂາມ ນ້ຳມະຂາມ. ປາໂທ້ ໃຜນີ້ນະມາເກັບມະຂາມນີ້? ຜູ້ສາວບ້ານໃດນີ້? ອໍ ຈະມາເອົາມະຂາມບໍ່? ປາ ຊື້ເທົ່າໃດມະຂາມນີ້? ເອົ້າ ໂລໜຶ່ງ. ຂາມຫວານບໍ່? ໂອ້ຍ ທາງເຮືອນສາວພອນວິໄລ ພີ່ນ້ອງ. ຫຶ? ບໍ່ເຫັນບໍ່ຄອບຄົວນັ້ນນະ? ເພິ່ນຢູ່ນາ. ໄປນາແລ້ວ? ອໍ ເພິ່ນນອນຢູ່ນາບໍ່? ບໍ່ແລ້ວ ເພິ່ນໄປນາ. ອ້າວ ລາວຢາກໃຫ້ແກະຂະໜົມໃຫ້ລາວອີກແລ້ວ ເພິ່ນເກີກນີ້. ເອົາ ບ່າວແດງແກະໃຫ້. ສະບາຍດີ. ດຽວລາວແກະຂະໜົມກ່ອນ. ໃຊ່ບໍ່? ສະບາຍດີບ່າວແດງ. ສະບາຍດີ. ໃຫ້ບ່າວຈ່ອຍສຳພາດຕໍ່ເດີບ່າວຈ່ອຍ. ອັນເປັນ ຮະ? ບິນ ຫຍັງ? ມະຂາມເດ້ ລາວ ຢາກກິນມະຂາມ. ເອົາ ຫວານບໍ່? ຢູ່ເຮືອນກັບນ້ອງບໍ່? ເອີຍ ຢູ່ເຮືອນກັບອ້າຍ. ອ້າຍ ໃສເອື້ອຍນະ? ສາວພອນວິໄລໄປໃສ? ບໍ່ຈັກ. ບໍ່ຈັກ. ນີ້ແຫຼະພີ່ນ້ອງເນາະ ຢູ່ນຳກັນ ອ້າຍນ້ອງ. ບ່າວສະໂລເດ້ຊັ້ນ? ຮະ? ບ່າວສະໂລໄປໃສ? ບ່າວສະໂລນະ ບໍ່ຈັກ. ມີແຕ່ບໍ່ຈັກ. ກິນເຂົ້າກັບຫຍັງມື້ນີ້? ກິນຫຍັງ? ຫຶ? ໄປກິນຫຍັງ? ບໍ່ໄດ້ກິນຫຍັງ. ຄືບໍ່ໄປຫາກິນລະ? ເວົ້າຫຍັງອັນນັ້ນນະ? ຫຶ? ເຫັນຄື ສາວພອນວິໄລໄປແບກແຫຍງໄປພຸ້ນບໍ່? ແມ່ນບໍ່? ລາວໄປສອນກັບເອື້ອຍເຈົ້າບໍ່? ຊື່ຄົນສີແດງ ເອື້ອຍເຈົ້າບໍ່? ແມ່ນບໍ່? ເຄີຍໄປບໍ່ເຮືອນລາວ? ເຄີຍໄປຢູ່ ເຄີຍໄປຢູ່. ໄປບໍ່ຢູ່ນຳລາວນະ? ຮະ? ບໍ່ໄປ? ເງີຍໜ້າຂຶ້ນມາໄດ້ໄໝ? ອາເລ ຄືກົ້ມໜ້າກົ້ມຕາແທ້. ນີ້ແຫຼະພີ່ນ້ອງ ພາກັນອາບນ້ຳອາບໃນຢູ່ບໍ່ນີ້ນະ? ອາບຢູ່ ອາບຢູ່. ອາບນ້ຳໃຫ້ອ້າຍ ອ້າຍເຈົ້າລະວ່າຄົນນີ້ ອ້າຍນ້ຳດຳ ຂາດຽວ ລຽວ ຫຍັງ ອາລຽວ ຈ້າ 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 ກິນເລີຍ ກິນເລີຍ ຈ້າໂດຍເລີຍ. ເປັນຈັ່ງໃດ ແຊບ? ແຊບບໍ່? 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 ຫຍັງລະອານະ? ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວແດງ ແລ້ວກະຊື່ແນວໃດເພິ່ນນະ? ບ່າວແດງ ບໍ່ຈັກຊື່ອ້າຍເຈົ້າຕິ? ລາວບໍ່ຈັກຊື່ອ້າຍບໍ່? ນີ້ແຫຼະພີ່ນ້ອງເອີຍ ແຊບບໍ່ກິນຂະໜົມນະ? ນັ່ງລົງ ນັ່ງລົງ ນັ່ງລົງກ່ອນ. ໃຜຊິໄປ? ຈ້າ ຈ້າ ຈ້າໂລດ ຈ້າໂລດ ຂ້ອຍບໍ່ຈ້າເດ້. ຫື ລາວຢາກໃຫ້ຂ້ອຍຈ້າຂະໜົມ ຈ້າຂະໜົມ ຈ້າ ຄືກິນຂະໜົມ. ນີ້ແຫຼະພີ່ນ້ອງເອີຍເນາະ ສອງຄົນພີ່ນ້ອງ ບ່າວແດງ ຊື່ແນວໃດວະຄົນນີ້ ຊື່ຄົນກຶກບໍ່? ໂດຍ ອໍ ຊື່ຄົນກຶກ ໂດຍ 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 ບໍ່ໄປບໍ່ດຳນານີ້? ດຳເປັນບໍ່? ຮະ? ເຈົ້າເຄີຍດຳບໍ່ ບ່າວແດງ? ບໍ່ເຄີຍດຳເລີຍ. ອ້າວ ບັດ ບໍ່ເຄີຍຮອດດຳນາພີ່ນ້ອງເອີຍ ຢູ່ກໍຢູ່ຊື່ໆ. ສາວພອນວິໄລ ນອນຈັກຄົນນີ້ ບ່າວແດງ? ແດງ ເຈົ້ານອນຈັກຄົນໃນເຮືອນນີ້? ນອນ ສອງຄົນ. ອັນນີ້ລູກສາວພອນວິໄລມານອນພີ້ໝົດແມ່ນບໍ່? ເຂົາບໍ່ນອນນຳເຈົ້າເລີຍ? ອໍ ເຂົາບໍ່ຍອມນອນນຳເລີຍ. ນີ້ແຫຼະພີ່ນ້ອງເອີຍເນາະ ບ່າວແດງ ຄົນນີ້ອາບນ້ຳຢູ່ບໍ່ ຄົນນີ້ນະ? ອາບນ້ຳ ອາບຢູ່ບໍ່? ອາບຢູ່ ຮຸກຢູ່ບໍ່? ບໍ່ແມ່ນອາບແລ່ນກາຍນ້ຳບໍ່ຈັກ? ຮຸກຢູ່ ຮຸກຢູ່. ຢູ່ພີ່ນ້ອງເອີຍ ລາວເປັນຄົນແບບວ່າບໍ່ຄ່ອຍເຕັມປານໃດ ເພາະວ່າທາງລາວກໍຊິເວົ້າໄປຕາມພາສາຂອງລາວນັ້ນແຫຼະ ລາວບໍ່ຮູ້ຫຍັງເລີຍແຫຼະພີ່ນ້ອງ ບໍ່ຮູ້ເລື່ອງຫຍັງເນາະ. ອີເວົ້າອີຫຍັງບໍ່ຮູ້ເລື່ອງເລີຍ. ອ້າຍບ່າວສະໂລເຮັດວຽກແລ້ວຫຼືຍັງ? ບໍ່ ບ່າວແດງ ດຳແລ້ວບໍ່ນານະ? ຮະ? ບໍ່ຈັກຊ້ຳ ບໍ່ຈັກອີກ. ເອົາແລ້ວ ຊິຈັກແນວໃດເດ້ບາດນີ້ ໂຕໃດກໍບໍ່ຈັກ ບ່າວແດງກໍໄດ້. ນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ຮູ້ຈັກຫຍັງເລີຍ ກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເນາະ. ທາງຄອບຄົວນີ້ກໍຖືວ່າເອົາມາອັບເດດ ເພາະວ່າທາງນ້ອງໆເພິ່ນກໍ ຈາກເອື້ອຍເພິ່ນກໍຊື່ວ່ານາງຫຼອຍ. ຮູ້ຈັກບໍ່ຊື່ຫຼອຍນະ? ຮູ້ຈັກບໍ່ຢູ່ບ້ານທຳຜານະ? ເຄີຍໄປບໍ່? ອ້າຍເຈົ້າຫຼືເອື້ອຍເຈົ້າ? ເອື້ອຍບໍ່? ບໍ່ ບ່າວແດງ ຊື່ຫຼອຍຮູ້ຈັກຢູ່ບໍ່? ເອື້ອຍໂຕເອງແນວໃດ? ບໍ່ຈັກຊ້ຳ. ທີ່ລາວມາອຸ້ມລູກມາຫັ້ນໃດ ບໍ່ຮູ້ຈັກຮອດເອື້ອຍ. ເອົາແລ້ວ ຊ່າງເປັນ ບໍ່ຈັກຮອດເອື້ອຍ ບໍ່ຈັກຮອດນ້ອງ. ຮູ້ຈັກບໍ່ເຈົ້າຂອງເຮືອນຫຼັງນີ້ນະ? ຮະ? ຮູ້ຈັກບໍ່ເຈົ້າຂອງເຮືອນຫຼັງນີ້ນະ? ໃຜນີ້ເຮືອນຫຼັງນີ້? ນັ້ນເດັກລາວ ລາວ ສາວພອນວິໄລບໍ່? ຮູ້ຈັກບໍ່? ນີ້ແຫຼະພີ່ນ້ອງເນາະ ສອງຄົນພີ່ນ້ອງ ຄືວ່າແລ້ວ ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເຂົາກໍບໍ່ຄ່ອຍຮູ້ເລື່ອງປານໃດດອກພີ່ນ້ອງເນາະ ມາຖ່າຍ FC ໄດ້ເບິ່ງ ເລື່ອງລາວເປັນຈັ່ງໃດ ເຮົາກໍບໍ່ ເບິ່ງເອົາພີ່ນ້ອງເອີຍ ເບິ່ງແຕ່ພາບເອົານັ້ນແຫຼະເນາະ ເພາະວ່າເຮົາກໍໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ຖ້າວ່າ FC ທ່ານໃດຢາກຊື້ຂະໜົມເຂົ້າຕົ້ມໃຫ້ທາງນ້ອງໆເພິ່ນກໍຊື້ໄດ້ພີ່ນ້ອງເອີຍເນາະ ເພາະວ່າທາງເຂົາກໍບໍ່ໄດ້ຮູ້ຈັກໄປທາງໃດພີ່ນ້ອງເນາະ. ຫວັດດີໄດ້ໄໝ? ສະບາຍດີໄດ້ໄໝ? ສະບາຍດີເປັນບໍ່? ສະບາຍດີແບບນີ້ເປັນບໍ່? ເຈົ້ານະ ຮະ? ເປັນບໍ່ເຮັດແບບນີ້? ເຮັດຫຍັງຫັ້ນນະ? ແຊບບໍ່? ຢູ່ເຮືອນແບບບໍ່ໄດ້ກິນຫຍັງບໍ່? ຢູ່ເຮືອນບ່າວແດງ ບໍ່ໄດ້ກິນຫຍັງເລີຍ. ບໍ່ຢາກບໍ່ຊັ້ນ? ຄືບໍ່ໄປຫາກົບຫາຂຽດລະ? ເຄີຍຢູ່ບໍ່ໄປຫາກົບຫາຂຽດ? ຮະ? ເຄີຍຢູ່ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ແຕ່ໄດ້ບໍ່ຫຼາຍເລີຍເນາະ. ນີ້ແຫຼະພີ່ນ້ອງເອີຍ ເຊິ່ງນ້ອງສາວພອນວິໄລ ເພາະມື້ນີ້ສາວພອນວິໄລກໍບໍ່ຢູ່. ລູກສາວພອນວິໄລໄປໃສໝົດເລີຍ? ບໍ່ຈັກ. ອ້າວ ຢູ່ເຮືອນນຳກັນນັ້ນເດ້ ບໍ່ຈັກ. ຄືເຫັນລາວອຸ້ມໄປແຕ່ບັກສະໝິງບໍ່? ແມ່ນບໍ່? ເລີຍບໍ່ຈັກຫຍັງເລີຍພີ່ນ້ອງເອີຍ ບໍ່ໄດ້ຮູ້ເລື່ອງຫຍັງຈັກຢ່າງເນາະ. ເຮົາກໍມາຖ່າຍໃຫ້ເພິ່ນເບິ່ງ ຊິໄດ້ເບິ່ງນຳກັນນັ້ນແຫຼະ ເລື່ອງລາວເປັນຈັ່ງໃດ. ທາງນ້ອງໆເພິ່ນກະເປັນແບບນີ້ແຫຼະ ແບບວ່າຄົນ ຄືວ່າຄົນໃບ້ນີ້ ຄົນກຶກນີ້ກະໄປຕາມພາສາຂອງລາວ. ເຈົ້າບໍ່ດູແລລາວ ຫຼືລາວດູແລເຈົ້າ? ຮະ? ເຈົ້າເບິ່ງລາວບໍ່? ລາວເຄີຍໄປບໍ່ຜູ້ດຽວລາວ? ໄປແລ້ວເຈົ້າຕາມຫາຢູ່ ເຈົ້າກ້າບໍ່ໄປຕາມຫາລາວ? ຮະ? ບໍ່ ຮະ? ເຈົ້າຜູກໄວ້ບໍ່ລາວນະ? ຜູກໄວ້ ຜູກໄວ້. ຕອນນີ້ເຈົ້າບໍ່ຢ້ານລາວໄປບໍ່? ເຈົ້າປ່ອຍໄວ້ແບບນີ້ ໄປດອກ ບໍ່ໄປ. ບັດຢູ່ກັບເຈົ້າສອງຄົນນີ້ ເອົາຫຍັງຜູກໄວ້ນະ? ເອົາເຊືອກບໍ່? ເອົາເຊືອກ. ກາງຄືນກໍຜູກໄວ້ ຜູກໄວ້ ຜູກໄວ້ກັບຕົ້ນເສົາ. ລາວບໍ່ແກ້ບໍ່ຊັ້ນ? ບໍ່ແກ້ດອກ. ລາວບໍ່ແກ້. ຄັນລາວໄດ້ໄປແລ້ວ ເຈົ້າເຄີຍໄປຕາມໄກທີ່ສຸດນະ ຮອດໃສ ຮູ້ຈັກຢູ່ບໍ່? ບໍ່ຈັກຊ້ຳ. ໃຫ້ນ້ອງກິນນຳແດ່ ເອົາຂະໜົມໃຫ້ນ້ອງກິນນຳແດ່. ລາວຮູ້ເລື່ອງຢູ່ບໍ່? ລາວບໍ່ຈັກຊ້ຳ. ຈັກ. ເຈົ້າເປັນນ້ອງລາວບໍ່? ຫຼືວ່າລາວເປັນອ້າຍ ລາວເປັນນ້ອງເຈົ້າບໍ່ ຫຼືວ່າເປັນນັ້ນ? ຖ້າແຕ່ສາວພອນວິໄລແລ້ວເຮັດໃຫ້ກິນເນາະ ແມ່ນບໍ່? ໂດຍ. ຖ້າເພິ່ນບໍ່ເຮັດກໍບໍ່ໄດ້ກິນ. ເພິ່ນຫາມາແລ້ວກໍໄດ້ກິນເນາະ. ໂດຍ. ບັດເຈົ້າຫາກໍໃຫ້ລາວເຮັດແມ່ນບໍ່? ແມ່ນບໍ່? ແມ່ນ. ບໍ່ໄດ້ໄປນາໜຶ່ງບໍ່ດຽວນີ້? ຮະ? ໄປ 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 ໄປນາໄກບໍ່? ນາໄປບໍ່? ໄປ ພາກັນໄປໄຮ່ໄປນາຢູ່ເນາະ. ໄປຫາຫຍັງກິນຢູ່ນານະ? ຢ້ານວ່າໄປຫາຂຸດກົບຂຸດຂຽດ ບໍ່ໄດ້ໄປຂຸດບໍ່? ບໍ່ໄດ້ໄປຫາຂຸດຫຍັງເລີຍພີ່ນ້ອງ. ນີ້ແຫຼະຊີວິດຂອງນ້ອງສາວພອນວິໄລ ບ່າວສະໂລ ນ້ອງສາວລອຍ. ບໍ່ຈັກຮອດຊື່ລອຍ ບໍ່ຈັກຊື່ເອື້ອຍຊ້ຳ. ບໍ່ຈັກຮອດເອື້ອຍ. ອ້າຍ ຫຶ? ອີຫຍັງ? ໂອ້ຍ ໂອ້ຍ ບໍ່ ບໍ່ ພີ່ນ້ອງເອີຍ ທາງນ້ອງໆເພິ່ນກະຢູ່ໄປແບບນີ້ ມີຫຍັງກະກິນໄປ ທຳປີຍາ ຖ້າບໍ່ມີກະບໍ່ໄດ້ກິນ ພີ່ນ້ອງເອີຍ. ຫາກິນຫຍັງແຕ່ລະມື້ນະ? ບໍ່ໄດ້ຫາເລີຍ ບໍ່ໄດ້ຫາເລີຍ ບໍ່ໄດ້ຫາເລີຍ. ໄກ່ໄດ້ລູກໝົດແລ້ວ ໄກ່ນະ ທຳອອກເນາະ ຮະ? ໄກ່ເຫຼືອຈັກໂຕໄກ່ນະ? ຮະ? ຈຳ ຮູ້ຈັກຢູ່ບໍ່ໄກ່ນະ? ບໍ່ຈັກ ບໍ່ຈັກຊ້ຳ. ເອົາແລ້ວ ໄກ່ເຈົ້າຂອງກະບໍ່ຮູ້ແຫຼະ ຕາຍບັດ ເຮັດແນວໃດຊິຮູ້ບັດນີ້? ບໍ່ຮູ້ໄກ່ຊ້ຳວ່າເຫຼືອຈັກໂຕກະບໍ່ຮູ້ ພີ່ນ້ອງເອີຍ ບໍ່ຈັກຫຍັງເລີຍ. ຫື? ຫຍັງ? ຫຍັງ? ໄປຫຼິ້ນຢູ່ບໍ່ໃນບ້ານນີ້? ເຄີຍໄປຫຼິ້ນບໍ່? ບໍ່ ບໍ່ເຄີຍອີກ. ໄປອີກ ເອົາເລີຍ ບໍ່ມີຮອດໝູ່ ຢູ່ແຕ່ໃນເຮືອນແບບນີ້ແຫຼະເນາະ. ຢູ່ແຕ່ໃນເຮືອນແບບນີ້ພີ່ນ້ອງ ຕາມພາສາເພິ່ນ ເພາະວ່າເພິ່ນບໍ່ໄດ້ຮ່ຳບໍ່ໄດ້ຮຽນເລີຍ ເພິ່ນບໍ່ຮູ້ຫຍັງເລີຍແຫຼະພີ່ນ້ອງເອີຍ ບໍ່ຮູ້ເລື່ອງຫຍັງສັກຢ່າງເລີຍແຫຼະ ຫຍັງເວົ້າຫຍັງກະຊື່ໆຫັ້ນນະ ເພິ່ນບໍ່ໄດ້ຈັກຄືຫຍັງພີ່ນ້ອງ ບໍ່ໄດ້ຮູ້ຈັກຫຍັງສັກຢ່າງ. ມີກະກິນ ບໍ່ມີແລ້ວກະແລ້ວພີ່ນ້ອງເອີຍ ຕາມພາສາຄົນບໍ່ໄດ້ຮ່ຳບໍ່ໄດ້ຮຽນ ບໍ່ມີຄົນບອກຄົນສອນກະແລ້ວສ່ຳນີ້ພີ່ນ້ອງເອີຍ ບໍ່ຮູ້ຈັກຫຍັງ. ນອນເຮັດຫຍັງອັນນັ້ນນະ? ນັ່ງນະແມ່. ໃຜຊິນອນ? ເອີຍ ຖົງຊື່ບໍ່ເອົາແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງ ເຮົາກະມາຖ່າຍກະແກກໆໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ທາງເຮືອນສາວພອນວິໄລ. ມື້ນີ້ກະມາເຫັນບ່າວແດງກັບຄົນກືກນີ້ແຫຼະ ເພິ່ນຊິອັນນັ້ນກະໄດ້ ຈັ່ງໃດກະຝາກແມ່ໆ FC ເນາະ ເປັນກຳລັງໃຈໃຫ້ແດ່ເດີ ກົດໄລກົດແຊໃຫ້ແດ່ພີ່ນ້ອງເອີຍເນາະ. ຖ້າຜູ້ໃດອີ່ຕົນສົງສານນ້ອງກະຢາກຊ່ອຍເຫຼືອທາງຂະໜົມເຂົ້າຕົ້ມກະຊ່ອຍມາໄດ້ພີ່ນ້ອງເນາະ ເພາະວ່າພໍໄດ້ຊື້ມາຝາກມາຕ້ອນນ້ອງໆເພິ່ນເນາະ. ໂອເຄພີ່ນ້ອງ ຄລິບນີ້ກະຊິຂໍຈົບຄລິບໄວ້ກ່ອນ ຖ້າຜິດພາດປະການໃດກະຂໍໂທດຂໍອະໄພນຳນະ. ສະບາຍດີ ສະບາຍດີ ສະບາຍດີນີ້ແມ່ ເຈົ້ານະ ສະບາຍດີເປັນບໍ່? ໂອເຄພີ່ນ້ອງເອີຍເນາະ ນີ້ແຫຼະເຮືອນສາວພອນວິໄລ ເພິ່ນກະບໍ່ໄດ້ຢູ່ພີ່ນ້ອງເອີຍ ມື້ນີ້ ຖ້າຜິດພາດປະການໃດກະຂໍໂທດຂໍອະໄພນຳເດີພີ່ນ້ອງເນາະ. ທາງບ່າວຈ່ອຍຂໍຈົບຄລິບໄວ້ກ່ອນ ຖ່າຍໃຫ້ FC ໄດ້ເບິ່ງເນາະ ທາງເຮືອນທາງຊານພຸ້ນ ບ້ານແປ້ນຂອງຄອບຄົວນ້ອງຫຼອຍນັ້ນແຫຼະພີ່ນ້ອງເນາະ.